ເຫຼີ ແຈ້ງແລ້ວ. ລາວບໍ່ແຮ່ເອັດກັນ. ມາຮາວປຸ້ຍ ມີຊະປາມແຖມນະ ປາມປະໄກ່ນະ ນີ້ຄືຈະປາມ. ຂໍປະຊາສຳພັນອີກເທື່ອໜຶ່ງເນາະ ຂໍປະຊາສຳພັນວ່າພາກສ່ວນທີ່ຮັບແຂກເນາະ ຂອງແຕ່ລະບ້ານ ເພາະວ່າ ປາມ ບ້ານໜຶ່ງ 15 ຄົນເນາະ ແລ້ວກະປະຊາສຳພັນຫາທາງພາກສ່ວນຮັບແຂກ ປາມ ເນາະ ຄືວ່າຮາວປາມປຸ້ຍ ເຊີນເນາະ ມາທາງເວທີ ຫຼືວ່າມາທາງເທື່ອເນາະ ງານບຸນເຮົາເລີຍ ຖືວ່າຖ້າໄດ້ຍິນແລ້ວ ປະຊາສຳພັນອີກເທື່ອໜຶ່ງເດີເນາະ ພາກສ່ວນຮັບແຂກເນາະ 15 ຄົນ ນ້ອງສາວເນາະ ຖືວ່າໄດ້ຍິນແລ້ວຂໍເຊີນເນາະ ມາທາງງານບຸນເຮົາເລີຍເນາະ. ນີ້ມາໂຊ. ອັນນີ້ຂໍເອົາຮັກຮັບຜິດຊອບນີ້ ນີ້ ແຂກເນາະ ໂດຍສະເພາະແມ່ນທາງໃນບ້ານ ຂອງຄະນະເຖົ້າແກ່ ແລ້ວກະສາວ ສາວລຸງໃນບ້ານເນາະ ຖືວ່າຢູ່ໃນ ເກລະຊູ ນີ້ກາງຕາຮັກ ນີ້ມາຢອກ ຮັບແຂກ ຫຼືວ່າ ເຄຍມາຢອກ ນີ້ມາແຫ້ວ ແລ້ວປ້ອນ ແລ້ວປ້ອນ ໄອ້ເຢີກູ ນີ້ ລຽຕີ ແລ້ວປ້ອນ ແລ້ວປ້ອນ ແລ້ວປ້ອນ. ກະດຽວມາແຫ້ວປ້ອນ ຂີ້ ບໍ່ແມ່ນ ຂີ້ນີ້ບໍ່ແມ່ນ. ນີ້ບໍ່ແມ່ນ ນີ້ບໍ່ແມ່ນ ນີ້ມັນງອລິກ ນີ້ມັນງອລິກ ນີ້ມັນງອລິກ. ມັນຈະເຕີບ ນີ້ມັນເຕີບ ນາຍເນາະ ແຕ້ມຊີມນີ້ກູດນາຍ ຊີມກູດຕົກ ມັນເຕີບ ມັນຊິອອຍ ຊິອອຍ ປາມຕະເລີຍອົມ ປາມຕະເປາະ ປາມ ມັນນີ້ມາຢັດຕະຈົງນະ. ນີ້ຄືນີ້ມື ກັບ ກັບນ້ຳກັບຈົງ ກັບແວັດກອຍ ແວັດປຣອກ ອັນນີ້ມັກຕໍ່ນະ ຢູ່ລົງເວລາແລ້ວກັນໜຶ່ງ ມັກຕໍ່. ນີ້ເຕີຍກົກ ນ້ອງກຸຍຕາ ເຣາະເງາະເຣມກັນນີ້ນະ ກົກ. ສິລະປະວັດທະນະທຳເນາະ ແຕ່ລະກຸ່ມ ແລະ ອັນກໍແຈ້ງເນາະ ບົດເພງ ຄືບົດ ຄືເພງ ແລ້ວກໍທາງຫຼັງພິທີບາງທີເດີເນາະ. ມັນນີ້ກໍຄືກັນ ໝໍຄວນ ເອົາລະອັດເມັດແລ້ວກໍອັນດຽວແຈ້ງ ບາງກຸ່ມກໍອາດຈະປາດ ບົດຕຽນໄດ້ເຍອະ ເນາະ ບາງກຸ່ມກໍອາດຈະເປີດບົດຟ້ອນເທົ່ານັ້ນ. ແຈ້ງອັນ 3000 ແຕ່ລະກຸ່ມ ແລ້ວກໍເຈົ້າເມືອງອົມຕົວ ຕ້ອງອົມ ອົມຕີນ ອົມອີເອີຕະເພ ຫ້ວຍຊາຍນ້ອຍ ອົມກໍຄອນຈົນພຸດກີ້ ເມື່ອເວລາ ດອກຈັນ ແລ້ວກໍເຮືອໄມ້ ແລ້ວກໍດອກຟອງ ຖ້າວ່າອັນຮັບໄດ້ແລ້ວ ແລ້ວກໍອັນດອກເວທີເນາະ ເພາະວ່າ ວິທີການຈອງຕາມລາຍການເນາະ ຄືສະຫຼັບສັບ ທີ່ມືຕົວເລີຍ ເພາະວ່າໄປຈັດວ່າທຸກຄົນທຸກທ່ານກໍຄືອັນປອດພຽງຢ່າງດຽວ ເຂົ້າໃຈ ມັນຈະໄປແບບ ນີ້ເບິ່ງໂຕພີເອຍ ເບິ່ງປູພີເອຍ. ກ່ອນປັດກ່ອນເອຍ ປູພີ ນີ້ແຫຼະ. ເຂົາຮັກມາແລ້ວຢາກຕາຍນີ້ກີ້. ໜ່ວຍ 100 ນັ້ນ ໜ່ວຍຕາໜຶ່ງກໍ 25000. 200 ບາດ ໜ່ວຍນ້ຳກີ້. ຄືນີ້ມາຫຼຸດຢູດ.